ວັດຈະເລີນໄຊ ບ້ານຫ້ວຍຫົງ ເມືອງຈັນທະບູລີ ສຳເລັດການຈັດພິທີເປີດນຳໃຊ້ ແລະ ສະເຫຼີມສະຫຼອງກຸຕິຫຼັງໃໝ່ທີ່ຫາກໍ່ສ້າງສຳເລັດໃນມູນຄ່າ 1 ຕື້ 700 ລ້ານກີບ, ພ້ອມທັງຈັດງານບຸນເຖລາພິເສກຫົດສົງເຈົ້າອະທິການວັດ ທີ່ມີມວນຊົນຊາວພຸດເຂົ້າຮ່ວມເປັນຈຳນວນຫຼາຍ. ງານບຸນສະເຫຼີມສະຫຼອງກຸຕິຫຼັງໃໝ່ ແລະ ເຖລາພິເສກຫົດສົງເຈົ້າອະທິການວັດຈະເລີນໄຊ ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນລະຫວ່າງວັນທີ 26 ຫາ 27 ເມສາ 2025 ໂດຍໄດ້ແບ່ງວາລະງານກິດຈະກຳອອກເປັນສອງມື້ຄື ວັນທີ 26 ເມສາ ເປັນມື້ຕັ້ງກອງບຸນ ແລະ ເຕົ້າໂຮມພະສົງສາມະເນນ, ການນຳພາກລັດ, ອຳນາດການປົກຄອງບ້ານ ຕະຫຼອດຮອດອອກຕົນຍາດໂຍມຊາວພຸດຮ່ວມພິທີເປີດປ້າຍນຳໃຊ້ກຸຕິຢ່າງເປັນທາງການ, ໂດຍໃຫ້ຄວາມເມດຕາເຂົ້າຮ່ວມເປັນປະທານໂດຍພະອາຈານໃຫຍ່ ດຳລົງ ພິມມະຈັກ, ຄະນະບໍລິຫານງານປະຈຳການສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານ ດວງສະເດັດ ເລີດມະນີ, ພະອາຈານ ບຸນລວມ ອິນສີຊຽງໃໝ່, ປະທານອົງການພຸດທະສາສະໜາສຳພັນລາວເມືອງຈັນທະບູລີ, ພ້ອມດ້ວຍພະເຖລານຸເຖລະ, ຄະນະບໍລິຫານງານສູນກາງ, ນະຄອນຫຼວງ, ເມືອງຈັນທະບູລີ ແລະ ວັດອ້ອມຂ້າງເຂົ້າຮ່ວມ. ສ່ວນຝ່າຍຄາລະວາດເຂົ້າຮ່ວມເປັນປະທານໂດຍ ທ່ານ ດວງຕາ ສຸລິວົງ ເຈົ້າເມືອງຈັນທະບູລີ, ແມ່ປ້າ ວຽງເງິນ ໄຂຄຳພິທູນ ພັນລະຍາຮອງນາຍົກລັດຖະມົນຕີ, ມີບັນດາຄອບຄົວການນຳພາກລັດ, ອຳນາດການປົກຄອງບ້ານ ຕະຫຼອດຮອດປະຊາຊົນຊາວພຸດເຂົ້າຮ່ວມ. ໃນພິທີ, ທ່ານ ສົມພົງ ແກ່ນມະນີສົດ ນາຍບ້ານຫ້ວຍຫົງ ໄດ້ຂຶ້ນຜ່ານປະຫວັດຄວາມເປັນມາຂອງການສ້າງວັດ ແລະ ການສ້າງກຸຕິຫຼັງໃໝ່ວ່າ ວັດຈະເລີນໄຊຍາລາມ ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ສ້າງຕັ້ງຂຶ້ນໃນປີ 2006 ໂດຍແມ່ຂາວ ຈັນເພັງ ພຸດທະວົງ ເປັນຜູ້ນຳພາສ້າງ, ເຊິ່ງເປັນວັດທີສອງຂອງບ້ານຫ້ວຍຫົງ, ມີເນື້ອທີ່ 4,816 ແມັດກາເລ. ຕໍ່ມາຫຼັງຈາກແມ່ຂາວ ຈັນເພັງ ພຸດທະວົງ ມີອາຍຸເຖົ້າແກ່ຂຶ້ນຫຼາຍ, ຈຶ່ງໄດ້ຖວາຍທີ່ດິນ ແລະ ສິ່ງປຸກສ້າງອື່ນໆພາຍໃນວັດ ໃຫ້ແກ່ອົງການພຸດທະສາສະໜາສຳພັນລາວເມືອງຈັນທະບູລີ ເພື່ອຫາພະສົງສາມະເນນມາດູແລ ແລະ ຄຸ້ມຄອງສືບຕໍ່ພັດທະນາ, ຈຶ່ງໄດ້ນິມົນພະອາຈານປະລິນຍາໂທ ພູຄຳ ແກ້ວປະທຸມ ມາເປັນເຈົ້າອະທິການວັດນັບແຕ່ປີ 2018 ເປັນຕົ້ນມາ, ໂດຍນຳພາພະສົງສາມະເນນສ້າງສາວັດ ແລະ ຂະຫຍາຍສິ່ງປຸກສ້າງຫຼາຍຢ່າງ ເປັນຕົ້ນແມ່ນການສ້າງກຸຕິສອງຫຼັງ ເພື່ອຮອງຮັບທີ່ຢູ່ອາໄສຂອງພະສົງສາມະເນນທີ່ມາອາໄສຢູ່ໃນວັດເພີ່ມຂຶ້ນຢູ່ 40 ກວ່າອົງ, ໂດຍກຸຕິຫຼັງທຳອິດເປັນອາຄານສອງຊັ້ນສີຂາວ ມີແປດຫ້ອງນອນ ແລະ ຫຼັງທີສອງທີ່ຫາກໍ່ສ້າງສຳເລັດນີ້ ແມ່ນເປັນກຸຕິສອງຊັ້ນ ອາຄານຄອນກຣີດເສີມເຫຼັກ ມີທັງໝົດ 12 ຫ້ອງນອນ ແລະ ໜຶ່ງຫ້ອງນ້ຳ, ມີຮູບຊົງສິລະປະລາວ, ມີຄວາມງາມອ່ອນຊ້ອຍຕາມແບບສິລະປະລາວ, ໃຊ້ເວລາສ້າງ 3 ປີ, ລວມມູນຄ່າການກໍ່ສ້າງທັງໝົດ 1 ຕື້ 700 ລ້ານກີບ, ເຊິ່ງວັດຖຸປັດໄຈທີ່ນຳມາກໍ່ສ້າງ ແມ່ນໄດ້ຈາກຈັດງານບຸນກະຖິນ, ບຸນຜ້າປ່າສາມັກຄີ, ບຸນຍົກຍອດຊໍຟ້າ ແລະ ບຸນອື່ນໆຕາມປະເພນີ ແລະ ສາສະໜາ, ລວມໄປເຖິງໄດ້ມີເຈົ້າພາບເຈົ້າສັດທາຮ່ວມສ້າງໃນສ່ວນຕ່າງໆຈົນສຳເລັດ. ຫຼັງຈາກຮັບຟັງການລາຍງານການສ້າງກຸຕິສຳເລັດແລ້ວ, ບັນດາຄະນະປະທານ, ພະສົງສາມະເນນ, ການນຳພາກລັດ ແລະ ອຳນາດການປົກຄອງບ້ານ ກໍໄດ້ພ້ອມກັນຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດນຳໃຊ້ກຸຕິຫຼັງໃໝ່ຂອງວັດຈະເລີນໄຊຍາລາມຢ່າງເປັນທາງການ. ຕໍ່ມາໃນວັນທີ 27 ເມສາໃນຕອນເຊົ້າ ໄດ້ມີພິທີໃສ່ບາດແດ່ພະສົງສາມະເນນ 75 ອົງ ຕໍ່ໜ້າກຸຕິຫຼັງສ້າງສຳເລັດໃໝ່, ໂດຍມີມວນຊົນຊາວພຸດເຂົ້າຮ່ວມພິທີເປັນຈຳນວນຫຼາຍ ເພື່ອຮ່ວມກັນຕັກບາດສະເຫຼີມສະຫຼອງກຸຕິຫຼັງໃໝ່ຂອງວັດ, ຖວາຍວັດຖຸປັດໄຈທຳບຸນ ແລະ ຖວາຍຫຼາບຄຳ, ຫຼາບເງິນ ແລະ ເຄື່ອງອັດຖະບໍລິວານ. ຫຼັງຈາກສຳເລັດພິທີຕັກບາດຢາດນ້ຳແລ້ວ, ກໍໄດ້ມີພິທີແຫ່ຫົດສົງເຖລາພິເສກ ພະອາຈານປະລິນຍາໂທ ພູຄຳ ແກ້ວປະທຸມ ເຈົ້າອະທິການວັດ, ໂດຍໄດ້ຂຶ້ນຂີ່ສະຫຼຽງແຫ່ອ້ອມພຸດທະສີມມາສາມຮອບ, ແລ້ວເຮັດພິທີກຳທາງສາສະໜາຫົດສົງ ເພື່ອເປັນການຍ້ອງຍໍສັນລະເສີນຄຸນງາມຄວາມດີ ແລະ ການປະພຶດປະຕິບັດນຳພາສ້າງສາວັດວາອາຮາມ ຈົນຈະເລີນຮຸ່ງເຮືອງຂຶ້ນ. ຂໍຈະເລີນພອນພຸດທະສາສະນິກະຊົນທຸກທ່ານ. ອາດຕະມາພາບ ໃນນາມເຈົ້າອະທິການວັດຈະເລີນໄຊບ້ານຫ້ວຍຫົງ, ມື້ນີ້ແມ່ນເປັນມື້ສຳເລັດໃນການເຮັດບຸນສະຫຼອງກຸຕິ ປະທຸມລັດຕະນະກຸຕິ ແລະກະງານຫົດສົງເຖລາພິເສກ ອາດຕະມາພາບຂ້ານ້ອຍ ພະອາຈານປະລິນຍາໂທ ພູຄຳ ແກ້ວປະທຸມ ໄດ້ສ້າງສາພັດທະນາ ໂດຍສະເພາະກຸຕິປະທຸມລັດຕະນະກຸຕິສອງຊັ້ນສຳເລັດໄປແລ້ວນັ້ນ ໃຊ້ເວລາຢູ່ 2 ປີກວ່າໆ ໂດຍງົບປະມານຢູ່ 1 ຕື້ 700 ລ້ານ. ການທີ່ເຮົາໄດ້ສ້າງສາສະນະວັດຖຸ ສາສະນະສະຖານໃນວັດວາພະສາສະໜາແລ້ວ ເຊີນຊວນບ່າວບຸນອອກຕົນຍາດໂຍມ ໃຫ້ມາຮ່ວມທຳບຸນທຳກຸສົນ ອັນນັ້ນເປັນສິ່ງທີ່ດີທີ່ງາມ. ເຮົາໄດ້ທະນຸບຳລຸງພະພຸດທະສາສະໜາ ວັດວາພະສາສະໜາ ໃຫ້ພະສົງສາມະເນນໄດ້ມີສະຖານທີ່ຢູ່ ໄດ້ມີສະຖານທີ່ອາໄສ. ເຮົານັ້ນ ເມື່ອເວລາໄດ້ຍິນໄດ້ຟັງ ຈາກການບອກເລົ່າກໍຕາມ ຈາກການໄດ້ໄປຂ່າວກໍຕາມ ງານບຸນງານກຸສົນ ໃຫ້ຍາດໂຍມໄດ້ພາກັນດີອົກດີໃຈ ວ່າເພິ່ນເອົາບຸນເອົາກຸສົນມາຝາກ. ຄັນຊັ້ນແລ້ວ ການໄດ້ທຳບຸນທຳກຸສົນນີ້ເປັນສິ່ງທີ່ດີທີ່ງາມ. ເມື່ອເຮົາທຳບຸນທຳກຸສົນແລ້ວ ຄວາມດີກໍຈະຕິດຕົວເຮົາ, ຄວາມດີກໍຈະຢູ່ກັບເຮົາ, ຄວາມດີກໍຈະບໍ່ຫ່າງຫາຍໄປຈາກເຮົາ. ເມື່ອເວລາເຮົາລະຄວາມດີ, ບໍ່ເຮັດຄວາມດີ, ບໍ່ທຳຄວາມດີແລ້ວ, ບາບອະກຸສົນທຳທັງຫຼາຍກໍຈະເຂົ້າມາສູ່ຈິດໃຈຂອງເຮົາ. ເຮົາກໍຈະບໍ່ຍິນດີໃນບຸນ, ບໍ່ຍິນດີໃນຄວາມດີ. ຄັນຊັ້ນແລ້ວ ການເຮັດບຸນເລື້ອຍໆ ເໝືອນກັບເຮົາອາບນ້ຳແມ່ນບໍ່? ບາງຄັ້ງນີ້ ບາງຄົນນີ້ອາບນ້ຳມື້ໜຶ່ງນີ້ສາມເທື່ອ ສີ່ເທື່ອ ກໍເພາະຫຍັງລະ? ເພາະຈະຊຳລະຮ່າງກາຍ ເພື່ອບໍ່ໃຫ້ເຫື່ອໄຄທັງຫຼາຍນີ້ບໍ່ຕິດຕົວເຮົາ, ບໍ່ມີສິ່ງເປິເປື້ອນ, ມັນກໍເຢັນອົກເຢັນໃຈ, ຊຸ່ມກາຍຊຸ່ມໃຈ. ການເຮັດຄວາມດີກໍຄືການເຮັດເລື້ອຍໆ, ທຳຢູ່ເລື້ອຍໆ, ເປັນສິ່ງທີ່ເຮັດໃຫ້ເຮົາເປັນນິໄສ. ເມື່ອເຮົາທຳແລ້ວ, ເຮົາກໍຈະໄປບອກສອນແກ່ລູກ, ແກ່ຫຼານ, ແກ່ຄົນຮອບຂ້າງທີ່ເປັນເພື່ອນສະໜິດມິດສະຫາຍ. ສະນັ້ນແລ້ວ ງານບຸນງານກຸສົນໃນຄັ້ງນີ້ທີ່ວັດຈະເລີນໄຊນີ້ ກໍຄືເພື່ອສະເຫຼີມສະຫຼອງກຸຕິປະທຸມລັດຕະນະກຸຕິສອງຊັ້ນ ມີ 12 ຫ້ອງ ແລະ ໂດຍສະເພາະຫົດສົງເຖລາພິເສກ ພະອາຈານປະລິນຍາໂທ ພູຄຳ ແກ້ວປະທຸມ ເຈົ້າອະທິການວັດຈະເລີນໄຊ ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຈຶ່ງຂໍຂອບອົກຂອບໃຈນຳຄູບາອາຈານທີ່ໄດ້ມີເມດຕາມາຮ່ວມງານ ນຳມາເປັນເນື້ອນາບຸນຂອງອອກຕົນຍາດໂຍມ ແລະ ຂໍຂອບອົກຂອບໃຈນຳເຈົ້າພາບເຈົ້າສັດທາທຸກໆທ່ານ ທີ່ມີໜ້າກໍດີ ບໍ່ມີໜ້າມາກໍດີ ກໍຂໍຂອບອົກຂອບໃຈເປັນຢ່າງສູງທີ່ໄດ້ມາຮ່ວມບຸນຮ່ວມກຸສົນ ໄດ້ມາເປັນເຈົ້າພາບເຈົ້າສັດທາຫົດສົງພະອາຈານ ແລ້ວກະໄດ້ມາສ້າງມາສາກຸຕິຫຼັງນີ້ໃຫ້ສຳເລັດ ຈຶ່ງຂໍຈະເລີນພອນ. ນອກຈາກການນຳພາສ້າງກຸຕິໃຫ້ແກ່ພະສົງສາມະເນນລູກວັດໄດ້ພັກອາໄສແລ້ວ, ໃນຕໍ່ໜ້ານີ້ ທາງພະອາຈານເພິ່ນຍັງມີແຜນຈະນຳພາສ້າງກຸຕິ ແລະ ສາລາໂຮງທຳຫຼັງໃໝ່, ເຊິ່ງອາດຈະເລີ່ມໃນຕົ້ນປີ ຫຼື ກາງປີ 2026 ເນື່ອງຈາກທາງວັດຍັງບໍ່ທັນມີສາລາໂຮງທຳ ແລະ ພັດທະສິມມາ ຫຼື ສິມ ບ່ອນສັງຄະກຳຂອງພະສົງ ແລະ ເປັນບ່ອນນຳພາຍາດໂຍມໄຫວ້ພະສວດມົນຈະເລີນພາວະນາ.